ເຮັດຕົວຢ່າງໃຫ້ເບິ່ງ. ອັນນີ້ນ້ອງຢາກເບິ່ງຮ້ານທັງໝົດຂອງອັນບອບບີ້ເນາະ ວ່າບອບບີ້ມັນມີຮ້ານທັງໝົດຈັກຮ້ານ ແລ້ວແຕ່ຮ້ານຕັ້ງຢູ່ໃສເນາະ. ນ້ອງກໍເປີດເອັກເຊວມາ ແລ້ວກໍໂຫຼດໄຟລ໌ທັງໝົດທີ່ບອບບີ້ຮັບຜິດຊອບຫັ້ນນະ ມາໃສ່ເນາະ. ໄຟລ໌ຂອງບອບບີ້ນ້ອງຊິໄປເອົາຢູ່ຮູດແຜນລາວກໍໄດ້ເນາະ ວ່າຮູດແຜນລາວເດືອນ 1 ເດືອນ 2 ນີ້ນະ ທີ່ເຮົາເຮັດຮູດແຜນກໍມີລູກຄ້າທັງໝົດເລີຍເນາະ. ກໍກັອບປີ້ ລາກກັອບປີ້ມາເນາະ ມາວາງໃສ່ໄຟລ໌ເອັກເຊວເຮົານີ້. ເຮັດໄຟລ໌ເອັກເຊວກ່ອນເນາະ. ໂອເຄເນາະ ອັນນີ້ເປັນຊື່ໄອດີເນາະ. ຕົວໃດທີ່ເວລາເຮົາຕິກໃສ່ອັນນັ້ນ ແລ້ວເຮົາບໍ່ຢາກໃຫ້ມັນສະແດງຢູ່ອັນ ເວລາເຮົາປັກໝຸດແລ້ວຫັ້ນນະ ເວລາເຮົາໄປຕິກໃສ່ຮ້ານ ແລ້ວບໍ່ຢາກໃຫ້ມັນສະແດງ ເຮົາກໍລົບອອກເນາະ. ສົມມຸດວ່າເຮົາບໍ່ຢາກໃຫ້ມັນສະແດງວ່າຮ້ານນີ້ເປັນບຣອນ ເປັນຊິລເວີຫຍັງ ເຮົາກໍລົບອອກເນາະ. ແຕ່ວ່າອັນນີ້ນ້ອງບໍ່ລົບ ເພາະວ່ານ້ອງຢາກໃຫ້ມັນສະແດງເນາະ. ແລ້ວເຮົາຢາກອັບໂຫຼດໄດ້ ເຮົາຕ້ອງມີລັດຕິຈູດກັບລອງຕິຈູດ ກໍຄືອັນທີ່ຕັ້ງທາງກູໂກແມັບຫັ້ນນະເນາະ. ຢູ່ໃນໄຟລ໌ຂອງບອບບີ້ນີ້ມັນບໍ່ທັນມີເນາະ ໄຟລ໌ບອບບີ້ນີ້ບໍ່ທັນມີ. ສະນັ້ນເຮົາຕ້ອງໄປດຶງຢູ່ໄຟລ໌ມາສເຕີມາ ເພາະວ່າໄຟລ໌ມາສເຕີຫັ້ນ ຮ້ານຄ້າທັງໝົດຫັ້ນນະມັນມີເນາະ. ນ້ອງຈະໄປເອົາໄຟລ໌ມາສເຕີຢູ່ໃນອັນນ່າ ໄຟລ໌ມື້ນັ້ນອ້າຍຊ້າງສົ່ງໃຫ້ນ້ອງເນາະ ມັນຢູ່ເດືອນ 1 ຫັ້ນນະ. ມັນຈະມີມາສເຕີທັງໝົດເລີຍ ຂອງນະຄອນຫຼວງ ຂອງທົ່ວປະເທດເນາະ. ຂຶ້ນມາ ນ້ອງກໍເປີດໄຟລ໌ຕົວນັ້ນຂຶ້ນມາເນາະ. ໄຟລ໌ຕົວນີ້ ເຫັນບໍ່ ໄຟລ໌ຕົວນີ້ມັນຢູ່ບ່ອນທາງທ້າຍໆເນາະ ມັນຈະມີລັດຕິຈູດ ລັດຕິຈູດກັບລອງຕິຈູດເນາະ ກໍຄືເສັ້ນລະແວງເສັ້ນຂະໜານຫັ້ນນະ ອັນນີ້ນະເນາະ ຕົວເລກເສັ້ນລະແວງ ເສັ້ນແດງເສັ້ນຂະໜານຂອງໂລກຫັ້ນນະເນາະ. ເຮົາຈະຕົວນີ້ມາໃສ່ເອັກເຊວຂວາມືເນາະ ເຮົາກໍໃສ່ວີລຸກອັບເນາະ. ອັນນີ້ມັນຫຼາຍໂພດ ນ້ອງລົບເອົາກະດູຫຼາຍຕາ. ໂອເຄເນາະ ໂອເຄ ບາດນີ້ເຮົາຢາກດຶງລັດຕິຈູດກັບລອງຕິຈູດຢູ່ຝ່າຍຊ້າຍມືມາໃສ່ຂວາມື ເຮົາກໍໃຊ້ວີລຸກອັບເນາະ. ວີລຸກອັບກໍຄືໃສ່ສູດເຂົ້າໄປ ວີລຸກອັບ ແລ້ວກໍຈຸດ ແລ້ວກໍລາກເລືອກໄຟລ໌ ເລືອກທັງໝົດເນາະ. ເຮົາກໍໄປເລືອກເອົາຈຸດ ແລ້ວກໍໄປເລືອກຫ້ອງວ່າເຮົາຢາກໄດ້ຫ້ອງໃດເນາະ. ນັບມາເລີຍ A ແມ່ນ 1 B ແມ່ນ 2 C ແມ່ນ 3 D ແມ່ນ 4 ເນາະ. ເຮົາກໍຢາກໄດ້ 4 ເຮົາເລືອກ 4 ຈຸດ ແລ້ວກໍເລືອກ 0 ແລ້ວກໍໄປວົງເລັບ ແປັບເນາະ. ເນາະ ຫຼັງຈາກທີ່ເຮົາເຮັດສູດແລ້ວ ເຮົາກໍດັບເບິນຄລິກໃສ່ນີ້ ມັນກໍໄປເລີຍເນາະ. ເຫັນບໍ່ ມັນຈະມີດຶງຂໍ້ມູນຈາກຫ້ອງຊ້າຍມືນີ້ ຕົວຊ່ອງຕົວ D ນີ້ເນາະ D ນີ້ມາໃສ່ຊ່ອງຕົວນີ້ເນາະ. ມັນຈະແມັດເອົາຂໍ້ມູນທີ່ເຮົາເລືອກຕາມໄອດີເນາະ. ຕົວທີ່ມັນເປັນ NA ນະ ສະແດງວ່າຮ້ານນີ້ ຮ້ານບົວພອນນີ້ນະ ບໍ່ມີຢູ່ໃນລາຍຊື່ຂອງທາງ ຂອງເບື້ອງຊ້າຍມືນີ້ເນາະ ມັນກໍຈະເປັນ NA ເນາະ. ຮ້ານໃດໆທີ່ມີຢູ່ໃນດ້ານຊ້າຍມື ມັນກໍຈະດຶງຂໍ້ມູນມາເນາະ. ໂອເຄ ລັດຕິຈູດເຮົາໄດ້ແລ້ວ ບາດນີ້ເຮົາກໍລາກມານີ້ເລີຍ ເປັນລອງຕິຈູດເນາະ. ລອງຕິຈູດເຮົາກໍປັບຂໍ້ມູນໜ້ອຍໜຶ່ງເນາະ. ອັນນີ້ເຮົາກໍ ມັນຈະເລື່ອນ ເຮົາດຶງໄປຂວາມືເດ້ເນາະ ມັນຈະເລື່ອນມາຂວາມືຫ້ອງໜຶ່ງ ເຮົາດຶງກັບມາ ເພື່ອວ່າເຮົາຈະແມັດຂໍ້ມູນຈາກອີງຕາມໄອດີເນາະ ປັບເນາະ. ແລ້ວຂໍ້ມູນທີ່ເຮົາຢາກໄດ້ກໍຄືຫ້ອງທີ່ ຈາກຫ້ອງທີ 4 ເນາະ ຫ້ອງຕົວ D ເນາະ. ບາດນີ້ເຮົາຢາກໄດ້ຫ້ອງຕົວ E ຫ້ອງຕົວ E ກໍເປັນຫ້ອງທີ 5 ເນາະ ເຮົາກໍປ່ຽນຈາກເລກ 4 ຕົວນີ້ເປັນເລກ 5 ປັບເນາະ ແລ້ວກໍດັບເບິນຄລິກປັບເນາະ. ໂອ້ ມັນຈະມາໝົດລະບາດນີ້ເນາະ. ອັນນີ້ກົດຂຶ້ນເນາະ ເຫັນບໍ່ ເວລາ ແຕ່ວ່າບາດນີ້ເຮົາໄປໃຊ້ຍັງບໍ່ໄດ້ເນາະ ເພາະວ່າເຮົາໄປຕິກໃສ່ຕົວທີ່ຕົວເລກ ເຫັນບໍ່ ເຫັນຢູ່ເທິງໆນີ້ບໍ່ ມັນຍັງເປັນສູດຢູ່ບໍ່ ມາງົງມາແງ່ງຢູ່ບໍ່. ເອົາໃສ່ໃນກູໂກແມັບນະ ມັນໂຫຼດ ມັນບໍ່ຮູ້ຈັກສູດເນາະ. ເຮົາຕ້ອງໄດ້ແປງອັນຂໍ້ມູນນີ້ເປັນຕົວເລກໃຫ້ມັນກ່ອນເນາະ. ເຮົາກໍເລືອກທັງໝົດໃນຫ້ອງນີ້ ລາກລົງ ລາກລົງມາ ລາກລົງມາເນາະ ກໍກັອບປີ້ເນາະ ຄອນໂທລ C ປຸບ ແລ້ວກໍວາງບ່ອນເປັນຕົວເລກນີ້ ປັບເນາະ. ໂອເຄ ບາດນີ້ເຫັນບໍ່ ມັນຈະເປັນຕົວເລກແລ້ວ ມັນຈະບໍ່ເປັນສູດແລ້ວເນາະ. ບາດນີ້ກໍກົດບັນທຶກເລີຍ ກົດເຊບເນາະ ກົດເຊບ. ອັນນີ້ອະນຸສອນເນາະ. ໂອເຄ ໄຟລ໌ນີ້ເຮົາຈະເອົາໄປດຶງເຂົ້າໃນກູໂກເນາະ. ຫຼັງຈາກທີ່ໄດ້ແລ້ວປຸບ ເຮົາກໍມານີ້ ກູໂກແມັບເນາະ. ຈະພິມໃສ່ນີ້ວ່າ My Google Map ກໍຄລິກເຂົ້າໄປໜ້າທຳອິດເລີຍເນາະ. ອັນນີ້ປຸບ ຖ້າເຮົາຍັງບໍ່ທັນລັອກອິນກູໂກແມັບຫັ້ນນະ ມັນຈະໃຫ້ເຮົາລັອກອິນກ່ອນເນາະ. ກໍໃສ່ຈີເມວເຂົ້າໄປ ແລ້ວກໍໃສ່ລະຫັດຜ່ານເນາະ. ລັອກອິນເຂົ້າໄປແລ້ວມັນຈຶ່ງມາໜ້ານີ້. ຄັນບໍ່ລັອກອິນນະ ຄັນເຮົາບໍ່ລັອກອິນຫັ້ນນະ ຫຼັງຈາກທີ່ເຮົາກົດປຸບ ລິງຕົວນີ້ປຸບ ມັນຈະມາໃຫ້ເຮົາລັອກອິນກ່ອນເນາະ ແລ້ວມັນຈະບໍ່ເຫັນໜ້ານີ້. ຖ້າເຮົາລັອກອິນຮຽບຮ້ອຍແລ້ວ ກໍມັນຈະມາໜ້ານີ້ ແລ້ວກໍໄປບ່ອນຄຣີເອດແມັບນີ້ ສີແດງນີ້ເນາະ ປັບ ປັບເນາະ ອັນນີ້ມັນກໍຈະເປັນເລເຢີເລີຍ ເຮົາຈະຕັ້ງຊື່ຫຍັງກໍໄດ້ເນາະ. ສົມມຸດວ່າອັນນີ້ແຜນທີ່ຮ້ານຄ້າເນາະ ຮ້ານຄ້າເຊວເນາະ ເຊວແລັບ. ອັນນີ້ໝາຍຊື່ນີ້ກໍໄດ້ວ່າແມ່ນຂອງຜູ້ໃດ ເຮົາຈຶ່ງບໍ່ລົງ ອະນຸສອນ ເຊບ ແລ້ວກໍມາອິມພອດນີ້ເນາະ ກໍໄປເລືອກໄຟລ໌ທີ່ເຮົາເຮັດເມື່ອກີ້ນີ້ວ່າມັນຢູ່ບ່ອນໃດເນາະ ເຮົາເອົາໄວ້ບ່ອນໃດເນາະ. ຂອງນ້ອງນີ້ມັນຢູ່ບ່ອນອະນຸສອນ ເຟບຣວາຣີ ອະນຸສອນເນາະ ນີ້ ປຸບ ກໍເລືອກຕົວນີ້ ກົດໂອເພັນ ຈະໂຫຼດມາ. ເຮົາກໍເລືອກຕິກເອົາລາຕິຈູດກັບລອງຕິຈູດເນາະ ເສັ້ນແຫວງເສັ້ນຂະໜານ ກົດຄອນທິນິວ. ແລ້ວບັດນີ້ ໂຕຢູ່ໃນປັກໝຸດຫັ້ນນະ ເຮົາຢາກໃຫ້ມັນສະແດງເປັນຫຍັງເນາະ ເວລາເຮົາຕິກໃສ່ຫັ້ນ ໃຫ້ມັນສະແດງຊື່ບໍ ຫຼືໃຫ້ມັນສະແດງບ້ານ ຫຼືໃຫ້ມັນສະແດງອັນນະ ເປັນຄລາສບໍ ເປັນໂກຊິເວີຫຍັງຫັ້ນນະເນາະ. ແຕ່ວ່າໂຕນີ້ນ້ອງເລືອກເນມ ໃຫ້ມັນສະແດງເປັນຊື່ເນາະ ກົດຟິນິດ ປຸບ ມັນກໍຈະເຫັນໝົດເລີຍເນາະ ເດ້ ກໍຈະເຫັນໝົດເລີຍວ່າຮ້ານທີ່ອະນຸສອນຮັບຜິດຊອບມັນຢູ່ໃສແດ່ ໃນແຜນທີ່ເນາະ. ກໍຈະເຂດ ອັນນີ້ມັນເຂດອັນ ເຂດຫຍັງວະນີ້ ເຂດຈອມມະນີເນາະ ອັນນີ້ເຂດທາດຫຼວງ ເຂດຈອມມະນີ. ໂອເຄ ປະມານນີ້ເນາະ. ສ່ວນວ່າຄັນເຮົາຢາກເບິ່ງແຕ່ຮ້ານອອນ ຫຼືວ່າເຮົາຢາກເບິ່ງຮ້ານອອບຫຍັງຫັ້ນນະ ເວລາເຮົາເຮັດໄຟລ໌ຫັ້ນນະ ເຮົາກໍເລືອກອັນອື່ນອອກ ເລືອກອັນ ເວລາເຮົາເຮັດໄຟລ໌ ເຮົາກໍລົບຕົວທີ່ບໍ່ແມ່ນຮ້ານອັນອອນອອກ. ໂອ້ຍເນາະ ອັນນີ້ກໍກັບໄປ ຢູ່ໃສແລ້ວ ກັບໄປ. ເວລາເຮົາເຮັດໄຟລ໌ເນາະ ຖ້າເຮົາບໍ່ຢາກເອົາອັນ ບໍ່ຢາກໃຫ້ມັນສະແດງທັງໝົດວ່າຊັ້ນຊະ ເຮົາຢາກສະແດງໃຫ້ມັນສະແດງແຕ່ຮ້ານອາຫານຊັ້ນຊະ ເຮົາຢາກເຫັນແຕ່ຮ້ານອາຫານຊີ້ນະ. ເຮົາກະມາຕິກເລືອກນີ້ເນາະ ເລືອກຟິນເຕີເນາະ ຟິນເຕີປຸບ ເຮົາກໍຈະເອົາອອບເທດອອກ ໂອເຄເນາະ. ມັນຈະເຫັນແຕ່ຮ້ານອອນເນາະ ບາດນີ້ເນາະ ເຫັນບໍ່ ມັນຈະເຫັນແຕ່ຮ້ານອອນ. ເຈົ້າກໍເລືອກ ເປີດມາປຸບເນາະ ເອົາມາວາງຢູ່ນີ້ ໂອເຄ ແລ້ວກໍເຊບ. ອັນນີ້ຊິລົບຖິ້ມຊະ ເຊບເນາະ. ອັນນີ້ມັນເຫັນຮ້ານອອນຂອງອັນບອບບີ້ເນາະ ອັນນີ້ເຮົາກໍບັນທຶກປຸບ ກັບມາກູໂກແມັບເນາະ ເຮົາແອັດເລເຢີອີກກໍໄດ້ ເພື່ອເຮົາຈຶ່ງບໍ່ສັບສົນເນາະ. ແອັດເລເຢີຂຶ້ນມາຕື່ມ ອັນນີ້ເຂົາຈະວ່າໃສ່ຊື່ໃຫ້ມັນ ອອນເທຣດ ອະນຸສອນເນາະ ແລ້ວກໍອິມພອດ ເລືອກໄຟລ໌ ອະນຸສອນ 14 ອິມພອດປັບ ລາຕິຈູດ ລອງຕິຈູດ ມັນເລືອກໃຫ້ແລ້ວ ກໍມາເລືອກເນມ ບາດນີ້ຟິນິດ ປັບເນາະ ເຮົາຈະຕິກເທິງນີ້ອອກ ປຸບ ເຫັນບໍ່ ນີ້ຈະເປັນຮ້ານອອນຢ່າງດຽວຂອງບອບບີ້ຮັບຜິດຊອບເນາະ. ເຈົ້າຢາກແຊ ເຈົ້າກໍຄລິກເບິ່ງແຊນີ້ ແລ້ວກໍເປີດຕົວນີ້ ກັອບປີ້ລິງໄປເນາະ ເອົາໄປສົ່ງໃຫ້ຄົນອື່ນໄດ້ເລີຍເນາະ ຢາກໃຫ້ຜູ້ໃດເບິ່ງນຳຫັ້ນນະເນາະ ປະມານນີ້ ໂອເຄ.